ອອຍ ແສງຕາ ມາຈາກສະຫະພັນແມ່ຍິງເມືອງ. ຂໍ້ໜຶ່ງ ແມ່ນບໍ່? ປ່າໄມ້ມີຄຸນຄ່າທາງດ້ານເສດຖະກິດ ຄືວ່າປ່າໄມ້ຢູ່ທຳມະຊາດທີ່ວ່າຢູ່ບ້ານເຮົາມັນມີຜົນປະໂຫຍດຫຼາຍສິ່ງຫຼາຍຢ່າງ ເຊັ່ນວ່າ ຕໍ່ໄປເຮົາຊິໄດ້ອະທິບາຍເພີ່ມເຕີມນະວ່າ ປ່າຜະລິດເປັນແນວໃດ ປ່າສະຫງວນເປັນແນວໃດ ປ່າປ້ອງກັນ ຕ່າງໆ ທີ່ເຮົາຈະສາມາດນຳມາເຮັດອາຫານ ແລ້ວກະຈະເອົາໄປນຳໄປຂາຍ ເຮົາຊິມາເຮັດກິດຈະກຳໜ້ອຍໜຶ່ງເນາະ ເພື່ອເປັນການລະດົມສະໝອງຂອງບັນດາທ່ານ ໄດ້ ເປັນລາຍຮັບມາໃຫ້ ແກ່ຄອບຄົວ ໃຫ້ໄດ້ມີການປຶກສາຫາລື ສ້າງເສດຖະກິດໃຫ້ແກ່ຄອບຄົວ. ຄືເຮົາເຫັນຢູ່ຕາມທ້ອງຕະຫຼາດຕ່າງໆ ມາເມື່ອກີ້ ແລ້ວເຮົາໄດ້ເຮັດກິດຈະກຳກັນເມື່ອກີ້ເນາະ ມັນຊິມີຫຍັງແດ່ ເຮົາຊິມີການລະດົມສະໝອງກັນຕໍ່ໄປ ແລ້ວເຮົາຈຶ່ງຊິກ້າວໄປສູ່ໂຕຕໍ່ໄປ. ອັນນັ້ນກໍແມ່ນມາຈາກ ເນາະ ເຮົາກໍຊິຂໍເຊີນເຮັດເປັນກຸ່ມເລີຍເນາະ ເຮົາຊິແບ່ງເປັນວ່າກຸ່ມມາແຕ່ສາມສີ່ຫ້າ ທີ່ວ່າມາໃຫ້ເຮົາ ເຮົາຊິແບ່ງເປັນສາມກຸ່ມເນາະ ຄັນຊັ້ນການແບ່ງກຸ່ມເຮົາຈະບໍ່ໃຫ້ແບບມານຳກັນແລ້ວຢູ່ນຳກັນເນາະ ຄັນຊັ້ນເຮົາ ໜຶ່ງ ສອງ ສາມ ອັນນີ້ວິທີການເຮົາຫາ ຄືເຮົາກໍບໍ່ໄດ້ທຳລາຍປ່າ ເຊັ່ນວ່າ ເປັນໜໍ່ ເປັນໄມ້ຕ່າງໆ ເຮົາບໍ່ໄດ້ວ່າຊິໄປຟັນໄປຫຍັງ ເຮົາເອົາແຕ່ໜໍ່ ເຮົາກໍກົນເອົາແຕ່ໜໍ່ເນາະ ເຮົາຈະບໍ່ທຳລາຍຕົ້ນທີ່ວ່າມັນໃຫ້ຜົນປະໂຫຍດແກ່ເຮົາ ເຊັ່ນເປັນໝາກຂໍ ໃຫ້ຈື່ເລກຕົວເອງເດີເນາະ ເລກ 1 ເລກ 2 ເລກ 3 ເຮົາຈະບໍ່ໄດ້ປ້ຳກົກປ້ຳຫຍັງເນາະ ແລ້ວກະເປັນນົກເປັນໜູຕ່າງໆ ເຮົາກໍບໍ່ໄດ້ວ່າ ໃຫ້ຈື່ເລກຕົວເອງເນາະ ແລ້ວເຮົາຈະ ມັນກໍມີຂີດຈຳກັດໃນການ ເລກ 1 ໄປຫາ ແຕ່ວ່າ ກຸ່ມນັ້ນເນາະ ກຸ່ມຜູ້ສາວງາມໆ ຢູ່ພຸ້ນ ໄດ້ເອົາ ແຕ່ວ່າເພິ່ນກໍອະນຸ ເລກ 2 ມາຢູ່ກ້ອງກົກ ບໍ່ແມ່ນວ່າເຮົາຈະໄປເອົາມາເບິດຫັ້ນນະ ຂໍເຊີນ ເປັນຍອດບຸນຍອດບາຍ ເຮົາກໍຊິເອົາແຕ່ຍອດ ແລະເລກ 3 ພຸ້ນ ໄປຫາຜູ້ສາວຄົນຂີ້ຮ້າຍ ຂີ້ຮ້າຍກວ່າໝູ່ໃນທີມງານເພິ່ນເນາະ ຮັກສາຂອງເຮົາ ເຈົ້າເນາະ ໃນກິດຈະກຳການສົນທະນາຂອງເຮົາເນາະ ເຮົາກໍຊິມີສອງຄຳຖາມແລກປ່ຽນເນາະ ໜຶ່ງແມ່ນຍ້ອນຫຍັງປ່າໄມ້ເຮົາຈຶ່ງຫຼຸດລົງ ຄຳຖາມກຸ່ມທີໜຶ່ງເນາະ ເຮົາຊິໃຫ້ເປັນໃນນາມເປັນລັດຖະບານ ຄືວ່າເຮົາໄດ້ ເຈົ້າ ກຸ່ມທີໜຶ່ງເນາະ ໃນນາມເປັນພະນັກງານລັດເນາະ ພະນັກງານລັດ ແລ້ວກຸ່ມທີສອງ ແລະ ກຸ່ມທີສາມນີ້ ໃນນາມເປັນປະຊາຊົນ ເຮົາຊິມີວິທີແນວໃດໃນການປົກປັກຮັກສາປ່າໄມ້ເນາະ ຄຳຖາມເຮົາທັງສາມ ທັງສາມກຸ່ມສາມາດເບິ່ງຄຳຖາມຢູ່ກະດານໂຕນີ້ເນາະ ຖ້າວ່າໂຕໃດບໍ່ເຂົ້າໃຈແລ້ວຖາມທີມງານຢູ່ປະຈຳຢູ່ແຕ່ລະກຸ່ມ ນອກຈາກເຂດທີ່ວ່າເຮົາຈະເຮັດວ່າເປັນປ່າສະຫງວນແລ້ວ ເຂົ້າໃຈບໍ່ເນາະ ຖາມທີມງານເຮົາຢູ່ກຸ່ມ ກາຍທີ່ວ່າຂອບເຂດເພິ່ນປົກປັກຮັກສາແລ້ວ ກາຍນັ້ນເຮົາຈະເອົາໄດ້ເນາະ ເຈົ້າ.